ເປັນອີ່ຫຍັງຄືໜ້າບູດຢູ່ຜູ້ສາວ? ສີມືສາວພອນຫວ່ານກ້າເນາະ ຫວ່ານລົງປະຈຸກປະຈຸກ. ງົວກິນເຄື່ອງ ງົວຫຍ້ຳໝົດເລີຍເນາະ ເຄື່ອງ ງົວເຮັດຫຍັງ ໂຫດຮ້າຍອີ່ຫຼີເນາະ ງົວເນາະ. ຕະກ້າເພິ່ນເນາະ. ສະບາຍດີເນາະ ສະບາຍດີເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ ນ້ອງອອນພາທຸກຄົນມາຫາສາວໂສດເຮົາເນາະ ສາວພອນເນາະ ເພິ່ນກຳລັງຫວ່ານກ້າເລີຍເນາະ. ມື້ນີ້ກໍຝົນຄືຊິຕົກເນາະ ບັນຍາກາດກໍມືດເນາະ ຝົນຕົກຄູ່ມື້ເນາະ ຍາມນີ້ເນາະ ໄປໃສມາໃສກໍຍາກເນາະ ມືດມົວເບິດເລີຍ ຝົນຕົກຫຼາຍໆເນາະ. ສະບາຍດີຜູ້ສາວ ສອງຄົນນີ້ເອົາອີກແລ້ວ ບໍ່ປາກ ຄົນລະ ຜູ້ສາວຫວ່ານກ້າເນາະ. ມື້ນີ້ເຮົາບໍ່ໄດ້ການລາຍງານຫຍັງ ສອງຄົນ ມ່ວນບໍ່ເຈົ້າຫວ່ານກ້າ? ມ່ວນ ຄືກິນອັນນີ້ ຄືກິນສົ້ມບັກມ່ວງ. ຕະກ້າເຈົ້າຄືບໍ່ມີຄອງ? ເຈົ້າຄືບໍ່ຂຸດຄອງອັນນີ້? ບໍ່ຂຸດ. ຖ້າຜູ້ເວົ້າມາກວດໃຫ້ເນາະ. ເປັນອີ່ຫຍັງຄືໜ້າບູດຢູ່ຜູ້ສາວ? ສີມືສາວພອນຫວ່ານກ້າເນາະ ຫວ່ານລົງປະຈຸກປະຈຸກ. ງົວກິນເຄື່ອງ ງົວຫຍ້ຳໝົດເລີຍເນາະ ເຄື່ອງ ງົວເຮັດຫຍັງ ໂຫດຮ້າຍອີ່ຫຼີເນາະ ງົວເນາະ. ຕະກ້າເພິ່ນເນາະ ຈົນຊິເຂົ້າເດືອນ 7 ແລ້ວ ຄືຫົວກໍມາຫວ່ານກ້າ ກ້າມັນເປື່ອຍບໍ່? ກ້າມັນເປື່ອຍ ນ້ຳຖ້ວມເບິດເນາະ ປີນີ້ຕັ້ງນ້ຳຫຼາຍເນາະ ປີນີ້ເນາະ ນ້ຳຖ້ວມທົ່ວປີເລີຍ. ນ້ຳນາເພິ່ນກໍບໍ່ທັນໄດ້ມີ ນ້ຳນາກໍແຫ້ງເບິດແລ້ວເດີ ບໍ່ມີຜູ້ບ່າວມາປານຊ່ອຍ ສົມພອນວ່າ ແຫ້ງແລ້ງ ແຫ້ງແລ້ງໝົດເລີຍ. ຍິບຢູ່ຕິບາດໜຶ່ງ ຢູ່ວ່າ ສົມ ໄປອີກບໍ່ ໄປຕັດຜົມ? ໄປບໍ່ຕັດຜົມ? ຕັດຜົມເຈົ້າອີກບັດ ມັນເບິດເລີຍ ບໍ່ໃຫ້ຫຍັງອີ່ຫຍັງ. ເຂົ້າໜຽວເນາະ ຄົນລາວເຮົາສ່ວນຫຼາຍກິນແຕ່ເຂົ້າໜຽວເນາະ ບໍ່ກິນເຂົ້າເຈົ້າ ເພາະວ່າກິນແລ້ວບໍ່ຢູ່ທ້ອງ ຄົນລາວກໍເລີຍນິຍົມກິນເຂົ້າໜຽວ. ຫຼາຍຄົນກໍມັກຖາມວ່າ ໄປຂາຍແລ້ວກໍພຸ້ນ ໄປຫວ່ານຢູ່ພຸ້ນ ຢູ່ນາພວກພໍ່ເຖົ້າອີລຸດຫັ້ນ. ຜູ້ສາວໜ້າບູດໜ້າບູດ ງົວຫຍ້ຳເຄື່ອງ ໃຫ້ແມ່ ເຫັນບໍ່ ຄືນ້ອງຄຳຮັກໝໍນັ້ນມັນໃຫ້ ຈະໃຫ້ວ່າ ຄືນ້ອງໝໍຄຳຮັກ. ກໍຊິເປັນຈຸ່ມທີ່ສອງກ່ອນ ພີ້ໆ ນະພອນພີ້. ນີ້ຄືຕະກ້າ. ຊິເກີດຢູ່ບໍ່ກ້າເຈົ້າ ຈະຫວ່ານກ້າ ເສຍໃຈຮ້ອງໄຫ້ງົວຫຍ້ຳເຄື່ອງ. ບໍ່ຍາກດອກ ດຽວຜູ້ບ່າວຊື້ໃຫ້ໃໝ່ ເອົາບໍ່? ບໍ່ ກິນເຄື່ອງຄົນລາວ ຫົວລະບໍ່? ບໍ່ແຕ່ເຄື່ອງເຈົ້ານະ ເຄື່ອງຂ້ອຍຍັງບໍ່ ຍັງສະລິບກໍຍັງກິນເບິດນະ. ເປັນ 10 ໂຕ ມັນກິນເຊື້ອ ມັນກໍຫົກໂຕ ເນາະ ພີ່ເດັກງົວ ເຂົາຢາກໄດ້ເຈົ້າສອບເຂົາເນາະ ເທິງໆ ໂອ້ ນອນໄປເລີຍ ນອນໄປເລີຍ. ຫາຜູ້ສາວຫວ່ານກ້າ ແຕ່ລະ ຊິວ ບັນຍາກາດ. ເບິດແລ້ວເພິ່ນກໍໄປເອົາໃໝ່ອີກເນາະ ນ້ອງເພິ່ນກໍຂະຫຍັນເນາະ. ມື້ນີ້ເພິ່ນກໍອາລົມບໍ່ດີປານໃດເນາະ ເພິ່ນໜ້າບູດເນາະ. ງົວຫຍ້ຳເຄື່ອງເພິ່ນເບິດປະມານສີ່ຫ້າໂຕເນາະ ຫຍ້ຳກ້ຽງເບິດ ກໍເສຍໃຈ ກໍເສຍໃຈ. ຊື້ເພິ່ນໃໝ່ເດີ ໃຜໃຈດີກໍຈັກໂຕຈັກໃດ ງົວຫຍ້ຳຈົນກ້ຽງເລີຍ ແຕ່ສຸໂຕນເນາະ. ສູ້ໆເດີ ໃຫ້ກຳລັງໃຈ. ກຽດງົວມາກເລີຍ ສຸດກຽດ ສຸດຈະກ້າມັນ ເພື່ອຊິຫາເງິນຊື້ເສື້ອໄດ້ເນາະ. ຊື້ມາແລ້ວງົວຫຍ້ຳເບິດ ເປັນຕາ ມັນຊິຖືກ ຈະໄຫ້ໄໝ? ຈະໄຫ້ຄືນ້ອງຄຳຮັກ ຈະເຫັນບໍ່ອັນນັ້ນນະ. ເທື່ອຍອດວິວຈະແຕກຫຼັກລ້ານ ຈະໄດ້ເສື້ອໃໝ່ຈາກງົວໂຕນັ້ນ. ບາງເທື່ອ ດຽວ FC ວ່າຊິໃຫ້ເງິນຊື້ງົວໂຕນັ້ນມາກິນເລີຍ ລາວຊິວ່າ. ເຈົ້າຊິກິນມັນຢູ່ບໍ່? ເປັນຫຍັງ? ແຄດ ແຄດ ຊີ້ນງົວກໍບໍ່ກິນອີກ. ໂອ້ ແຄດງົວໂຕນັ້ນເນາະ ແບບວ່າຈະບໍ່ກ້າກິນຊີ້ນມັນເລີຍ. ເອົາ ຈັ່ງສູ້ໆ ດຽວ FC ວ່າຊິຊື້ໃຫ້ໃໝ່ຢູ່ດອກ FC ວ່າ. ສາວໂສດ ຕອນນີ້ໄມ່ມີເສື້ອຜ້າຈະໃສ່ແລ້ວ ເພາະວ່າງົວກິນໝົດເລີຍ. ເພິ່ນລັກໃຫ້ອາຈີດ ອາຈີດ ບາດໜຶ່ງສອງບາດ ເພິ່ນນ້ຳຕາຢາກຕົກຈັກໜ້ອຍວ່າ ງົວກິນເຄື່ອງ. ໃຫ້ອີ່ຫຼີອົງສາວນີ້ ຕື່ນມາງົວກິນເຄື່ອງ ເສຍໃຈແຮງ. ທັງໂພດເນາະ ງົວ ງົວຂາວໂຕນັ້ນນະ ແຕ່ມັນມັກກັບເຄື່ອງ ກັບສະບູນະ ອູ້ ກິນຄູ່ມື້ຄູ່ເວັນເນາະ ງົວເນາະ. ເອົາແຕ່ເທິງໆ ມັນບໍ່ມີເງິນໃຫ້ໄປກິນ ແຮງຈັກຊິໄປຫາເງິນແນວໃດເດີ. ເປື່ອຍຫຍັງ ຊິ ໂອ້ ຈັກໜ້ອຍກໍໄດ້ເສື້ອໃໝ່ດອກ. ສູ້ໆ ໃຫ້ກຳລັງໃຈ. ມື້ແລງກິນເບິດເລີຍ ເຫຼືອໂຕສຸດທ້າຍກໍບໍ່ຍັງເນາະ ງົວ ທັງໂພດເຫຼືອເນາະ. ແຕ່ເອົາວ່າກິນ ຊິບໍ່ຢູ່ນະ ຄ່ະ. ດຽວມື້ແລງເຮົາໄປຈົກຕັບມັນມາປີ້ງມື້ແລງ ຖ້າມັນກິນເຄື່ອງເຮົາ ຈົກຕັບຈົກໄສ້ມັນບໍ່ຍາກ. ສູ້ເລກັນເລື່ອງງົວກິນເຄື່ອງ ແລ້ວລະ ມັນລະ ມັນລະ ນີ້ເນາະ ຕະກ້າເພິ່ນເນາະ ຕະກ້າຜູ້ສາວ ຄອງກໍບໍ່ມີເນາະ ຄັນຝົນຕົກນີ້ໄປນ້ຳເບິດ. ຕະກ້າຜູ້ສາວເນາະ ຜູ້ສາວໂສດ ສາວງາມແລ່ນໄຕນະ. ກະເປັນກະເຂົ້າໜຽວເດີທຸກຄົນ ບໍ່ແມ່ນເຂົ້າເຈົ້າ. ທາງຝົນຕົກແລ້ວເນາະ ແຕ່ຫວ່າງເດືອນ 5 ແຕ່ວ່ານ້ຳເຊາະໄປເປື່ອຍເບິດ ໄປຕົກຢູ່ນາເຂົາ ນາເພິ່ນບໍ່ມີນ້ຳນະ. ບັດນີ້ເພິ່ນມາຕົກໃໝ່ອີກເນາະ ເພາະວ່າມັນອັນນັ້ນ ຍ້ອນເຂົ້າແບບວ່ານ້ຳມັນຖ້ວມຫັ້ນນະ ເຮົາກໍເລີຍຈຳເປັນໄດ້ຕົກໃໝ່ເນາະ. ກ້າເກົ່າມັນເປື່ອຍເບິດ ນ້ຳແຊ່ປະມານທິດໜຶ່ງ ມັນບໍ່ເປັນລຳເລີຍເນາະ ເປັນ ກໍເປັນໄດ້ຕົກໃໝ່ປະມານພຸ້ນແຫຼະ ເດືອນອັນນັ້ນພຸ້ນ ເພິ່ນຈະຊິໄດ້ດຳເນາະ ເດືອນ 7 ທ້າຍເດືອນ 7 ເດືອນ 8 ຫັ້ນແຫຼະ. ເຮົາກໍກ່ຽວເດືອນ 2 ເດືອນ 3 ກ່ຽວເດືອນ 12 ເນາະ ປະມານນັ້ນ. ຫວ່ານກ້າແລ້ວລະບໍ່? ແລ້ວ. ເມື່ອຍບໍ່? ເມື່ອຍ. ເມື່ອຍ. ເສຍໃຈບໍ່ ງົວຫຍ້ຳເຄື່ອງ? ເສຍໃຈ. ແຕ່ເຈົ້າ ຂ້ອຍກໍເສຍໃຈຄືກັນ ໝົດເຄື່ອງ ຂ້ອຍບໍ່ໄດ້ຫຍ້ຳ. ເປັນຫຍັງຄືຫວ່ານກ້າໃໝ່? ບ່ອນເກົ່າຫັ້ນມັນຕາຍ ມັນເປື່ອຍ ນ້ຳຖ້ວມ ເລີຍຕາຍ. ນ້ຳຖ້ວມເບິດ. ແມ່ນ. ແຕ່ອີ່ຕົນເນາະ ກ້າກໍເປື່ອຍ ເຄື່ອງກໍເບິດ. ງົວກິນ. ງົວກິນເບິດເນາະ. ໄປລັກໄຫ້ຢູ່ປ່າແກ່ ເພິ່ນກໍບໍ່ຍອມ ກິນເບິດເນາະ ງົວແລ້ວມັນໂພດມັນເຫຼືອ. ເຫັນ FC ຖາມວ່າ ເຈົ້າກໍຍັງໂສດຢູ່ບໍ່? FC ວ່າ ໂສດ. ຍັງໂສດຄືເກົ່າເນາະ. ເຫັນຊິມີຜູ້ໃດມາຈີບນ້ອງເພິ່ນເລີຍເນາະ. ຖ້າໃຜສົນໃຈກໍສາມາດຕິດຕໍ່ມາໄດ້ເນາະ. ນ້ອງເພິ່ນກໍຍັງໂສດຄືເກົ່າເລີຍທຸກຄົນ. ອາຍຸເພິ່ນກໍ 17 18 ແລ້ວເນາະ ເພິ່ນກໍເຖົ້າແລ້ວເນາະ. ຍັງອີກ 2-3 ປີກໍຮອດ 20 ແລ້ວ. ໃກ້ຊິເປັນສາວເຕັມໂຕ ແຕ່ບໍ່ມີໃຜມາຈີບເລີຍ. ໂອ້ ຝົນມັນປ່ອຍມາເນາະ ແຕ່ວ່າໃນກ້ອງອາດຊິບໍ່ຊັດເຈນ ເພາະວ່າມັນອັນນັ້ນ ກ້ອງເຮົາບໍ່ແຈ້ງເນາະ ຈັບ ມັນຈັບ ຝົນຕົກ ບໍ່ໄດ້ເນາະ ຝົນຕົກ. ແລ້ວກະວ່າຊິເກີດຢູ່ບໍ່ ກ້າຈັກງວດນີ້? ຈັກຄືກັນ. ຝົນກໍຕົກເລີຍເນາະ ລົງໄປນ້ຳໂຊະໄປເບິດກະຈັກ. ເຈົ້າຄືບໍ່ເຮັດຄອງຕະກ້ານີ້? ເຮັດບໍ່ເປັນ. ເຮັດບໍ່ເປັນ. ຫັ້ນແຫຼະ ບໍ່ຫາຜົວມາຂວັດ ມີຜູ້ໃດ ມີຜູ້ໃດຢາກມາຂວັດຕິ? ມີຜູ້ໃດມາຢາກມາຂວັດເນາະ. ດຽວຊິຫາຜູ້ບ່າວທາງຕ່າງປະເທດໃຫ້ເອົາບໍ່? ເອົາ. ແຕ່ວ່າຄືວ່າເພິ່ນມີອາຍຸແດ່ ເຈົ້າກະພໍຄຸຍນຳໄດ້ຢູ່ບໍ່? ໄດ້ເບິດ. ໄດ້ເນາະ. ໂອ້ຍ ເພິ່ນຕຽມຊິໄຫ້ເນາະ ງົວຫຍ້ຳເຄື່ອງ ຄິດແຄ້ນໃນໃຈເນາະ. ງົວອັນນັ້ນກໍຫຍ້ຳ ຫຍ້ຳ ຫຍ້ຳແທ້ໆ ເທິງໆ ນອງເຄື່ອງເນາະ ຈະເປັນຕາຊ່າງ ງົວຫຍ້ຳເອົາແທ້ໆ ເທິງໆ ເມື່ອຍນຳງົວເນາະ. ເນາະ ເຮົາກໍຊິໄດ້ເມືອແລ້ວເນາະ ເຮົາກໍຊິຈົບຄລິບໄວ້ເນາະ. ກໍຂອບໃຈ FC ທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຊັບພອດເພິ່ນ. ນີ້ກໍເປັນນານ້ອງພອນເນາະ ນາເພິ່ນບໍ່ມີນ້ຳເນາະ ແຫ້ງແລ້ງເນາະ ເຈົ້າຂອງກໍແຫ້ງ ນາກໍແຫ້ງເນາະ. ສາວໂສດເຮົາເນາະ ເຮົາກໍຊິຢຸດຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເດີທຸກຄົນ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງເຮັດຄລິບຕໍ່ໄປ. ຂອບໃຈຫຼາຍໆເນາະ ບາຍບາຍ. ຝາກທຸກຄົນເບິ່ງໂຄສະນາເສື້ອນ້ອງແດ່ເດີທຸກຄົນ ທຸກຄົນກຳລັງຊິມາແລ້ວເດີ.